ສານຍ່າງໄກ່ ເຮົາຕ້ອງມາວາງເຈັດເສັ້ນ. ເຮົາເອົາຕອກຊັງມາສານ ສານເປັນລາຍຂັດ. ເຮົາເຮັດວາງຫ່າງໆເນາະ ບໍ່ໄດ້ເຮັດຖີ່. ແຕ່ກົ້ນມັນນີ້ ຖ້າເຮົາຊິປະຫ່າງກໍບໍ່ໄດ້ເນາະ ເຮົາຕ້ອງເອົາຕອກເສີມມາສານ ຕອກເສີມມາສານຕື່ມນີ້ນະ. ສານເຂົ້າໄປອີກສອງເສັ້ນ ຕອກເສີມນີ້ວາງໜຶ່ງສອງເສັ້ນ. ນີ້ສານເຂົ້າໄປ ສານເປັນລາຍຂັດຄືເກົ່າ ແລ້ວເຮົາກໍເອົາຕອກຊັງມາສານອີກ. ນີ້ສານແບບນີ້ ແລ້ວກໍເອົາຕອກເສີມມາສານເຂົ້າໄປ ອັດຊ່ອງວ່າງເນາະ ບໍ່ໃຫ້ກົ້ນກະຕ່ານີ້ມັນຫ່າງເລີຍ. ນີ້ເຮົາເອົາຕອກຊັງມາສານ ຕອກຊັງມາສານ ແລ້ວກໍເອົາຕອກເສີມມາສານ ເຮັດແບບນີ້ ເຮັດແບບນີ້ໄປຈົນພໍເນາະ. ຕອກຊັງເຮົາກໍສະຫຼັບຕອກຕິວແດ່ ຕອກເນື້ອແດ່ ຕອກຕິວແດ່ ສະຫຼັບກັນ. ຖ້າເຮົາມີຕອກຫຼາຍ ເຮົາເອົາແຕ່ຕອກຕິວ. ນີ້ຕອກເຮົາບໍ່ຫຼາຍປານໃດ ເຮົາໄດ້ເອົາຕອກເນື້ອເຂົ້າມາສະຫຼັບນຳເນາະ. ສານພໍແລ້ວ ເຮົາກໍມາໄປ້ໃນນີ້ເນາະ ມາໄພ ໄພສອງເສັ້ນ. ໄພນີ້ເຮັດໃຫ້ມັນແໜ້ນເນາະ ເວລາເຮົາສານກໍ່ກົ້ນຫັ້ນ ຕອກຊັງມັນຈະບໍ່ໄຫຼອອກ. ເຮົາໄພແບບນີ້ໃຫ້ມັນແໜ້ນ ໃຫ້ມັນງາມນຳ ແລ້ວກໍໃຫ້ມັນແໜ້ນ. ເຮົາຕ້ອງໄພແບບນີ້ປະມານຮອບໜຶ່ງເນາະ ຮອບປາຍໜ້ອຍໜຶ່ງ. ຫຼາຍສຸດກໍບໍ່ໃຫ້ກາຍສອງຮອບ. ນີ້ໄພເຂົ້າໄປແບບນີ້. ນີ້ໄດ້ຮອບແລ້ວ ເຮົາກໍຊິເລີ່ມສານບາດນີ້. ໃສ່ໄມ້ຂັດກົ້ນກ່ອນເນາະ. ໃສ່ໄມ້ຂັດກົ້ນ. ໃສ່ໄມ້ຂັດກົ້ນແລ້ວກໍສານ. ສານນີ້ເຮົາກໍເອົາຕອກສານສອງເສັ້ນ ເພາະວ່າເຮົາສານລາຍຂັດ. ເຮົາເຮັດຕອກຫ່າງສ່ຳນີ້ພໍດີເນາະ ເຮົາສານລາຍຂັດນີ້ ພໍດີມັນເຂົ້າຈຳກັນ ພໍດີມັນລົງ. ສານເຮົາກົດຕອກຊັງລົງໄປນຳ. ເວລາສານເຮົາກົດຕອກຊັງລົງໄປນຳ. ເຮົາສານເລີ່ມແລກນີ້ແມ່ນເຮົາກຽມເອົາມຸມເອົາແຈຂອງມັນເນາະ. ເຮົາໄດ້ກົດຕອກຊັງລົງໄປ ແລ້ວກໍເອົາຕອກສານສານເຂົ້າໄປສອງເສັ້ນ ສານເປັນລາຍຂັດ. ວາງຕອກຊັງເຮົາຫ່າງແບບນີ້ ມັນສານເຂົ້າພໍດີເລີຍ ສານເປັນລາຍຂັດພໍດີ ມັນສານໄດ້ດີ. ຖ້າຕອກຊັງເຮົາຖີ່ ມັນຈະສານບໍ່ເຂົ້າ. ສານໄປແລ້ວກໍໝູນໄປ ພະຍາຍາມດັດຕອກຊັງນັ້ນລົງ. ສານຍາງໄກ່ນີ້ກໍມີຫຼາຍແບບພີ່ນ້ອງ. ສານແບບຂ້ອຍສານນີ້ກໍເປັນຍາງໄກ່ຄືກັນ ແລ້ວກໍສານແບບເປັນຮູບຊົງສີ່ຫຼ່ຽມຂຶ້ນມາ ແລ້ວກໍພັບປາກເອົາເລີຍກໍໄດ້ເນາະ ຫຼືວ່າສານເປັນລາຍຕາແຫຼວກໍໄດ້. ອັນນີ້ເປັນສານຍາງໄກ່ເນາະ. ບໍ່ແມ່ນສຸ້ມໄກ່ເດີ ອັນນີ້ມັນເປັນຍາງໄກ້. ເອົາໃສ່ໄກ້ ໝາຍຄວາມວ່າເຄື່ອນຍ້າຍໄດ້ເນາະ ເອົາໃສ່ໄກ້ໄດ້ ໄກ່ນ້ອຍໄກ່ໃຫຍ່ກໍເອົາໃສ່ໄດ້. ນີ້ເຮົາພະຍາຍາມສານແບບນີ້ເຂົ້າໄປ. ເລີ່ມແລກເຂົ້າມຸມເຂົ້າແຈມັນກໍຍາກໜ້ອຍໜຶ່ງເນາະ. ເຮົາສານໄປໄດ້ສອງສາມລອບແລ້ວມັນກໍສານງ່າຍ. ຕອນນີ້ນີ້ມັນກໍເລີ່ມຍາກຢູ່. ພະຍາຍາມສານເຂົ້າໄປ ກົດຕອກລົງໃຫ້ມັນຈຳ. ຕອກສານນັ້ນເຮົາສານເຂົ້າແລ້ວ ເວລາເຮົາອວຍໄປສານດ້ານໃໝ່ ເຮົາໝູນໄປສານດ້ານໃໝ່ ດ້ານເກົ່າທີ່ເຮົາສານມັນມັກຜືນອອກພີ່ນ້ອງ ມັນມັກຜືນອອກ ມັກໄຫຼອອກ. ສະນັ້ນເຮົາຕ້ອງໃສ່ນ້ຳ ເອົານ້ຳມາພົມໃສ່ເພື່ອເຮົາສານໄດ້ດີ ແລ້ວກໍເຮັດໃຫ້ຕອກເຮົາມັນອ່ອນໜຽວ. ຢູ່ໃນບ່ອນມຸມມັນນີ້ເນາະ ບ່ອນມຸມບ່ອນແຈມັນນີ້ເຮັດຍາກໜ້ອຍໜຶ່ງ. ພະຍາຍາມກົດດັດເຂົ້າໄປໃຫ້ມັນໄດ້ມຸມ. ນີ້ເຮົາສານຂຶ້ນມາໄດ້ປະມານນີ້ແລ້ວກໍຖືວ່າສານງ່າຍ ມັນໄດ້ຮູບຊົງມັນແລ້ວ. ເຮົາເອົາກົ້ນເອົາມຸມມັນຂຶ້ນມາແລ້ວ ເປັນໜ່ວຍຍາງໄກ່ແລ້ວເປັນແບບນີ້ເນາະ. ເຮົາບໍ່ໄດ້ສານຂຶ້ນຫຼາຍເນາະ ເຮົາສານຂຶ້ນອີກຈັກໜ້ອຍເຮົາກໍພໍ. ເປັນຍາງໄກ່ປະເພດນີ້ເຮົາຈະບໍ່ໄດ້ສານສູງຫຼາຍ. ນີ້ສານຂຶ້ນມາໄດ້ປະມານນີ້ ໄດ້ປະມານນີ້ຖືວ່າເຮົາພໍແລ້ວ. ຫັກສົ້ນຕອກນັ້ນອອກ. ບັດນີ້ເຮົາມາມ້ວນທ້າຍເນາະ. ເຮົາມ້ວນລັກສະນະຄືມ້ວນກົມ ແຕ່ບໍ່ແມ່ນມ້ວນກົມເດີ ມ້ວນແບບວຽນເນາະ ວຽນຂັດອ້ອມປາກມັນນີ້. ເຮົາບາຕອກນີ້ປະມານ 8 ເຊັນເນາະ ເຮົາບາມານີ້ ແລ້ວເຮົາກໍມາຂັດເປັນລາຍຂັດໜ້ອຍໜຶ່ງ ແລ້ວເຮົາກໍເໜັບເຂົ້າໃນເນາະ ເໜັບສົ້ນມັນເຂົ້າໃນ. ເຮົາຊິເອົາຂຶ້ນເທິງແບບນີ້ ແລ້ວມາຂັດເອົາເໜັບເຂົ້າໃນແບບນີ້ກໍໄດ້ ຫຼືເຮົາຊິເອົາລອດກ້ອງກໍໄດ້ເດີ. ເຮົາຊິເອົາລອດນີ້ ເຮົາເອົາລອດແລ້ວຈັ່ງເອົາອອກໄປແລ້ວເໜັບໄດ້ຄືກັນ. ອັນນີ້ເຮົາເອົາຂຶ້ນມາເທິງ ແລ້ວຄວາມມານີ້ເໜັບລົງມານີ້ກໍໄດ້ຄືກັນເນາະ. ຫຼັງຈາກເວລາຈອດແລ້ວ ເຮົາຈຶ່ງດັດແປງເອົາ ໂຕໃດບໍ່ຖືກລາຍຂອງມັນ ເຮົາກໍດັດແປງ ແປງຄືນອີກຈັກ 4-5 ເຊັນ ແລ້ວມັນກໍແລ້ວ. ເຮົາຕ້ອງເຮັດໄປໂລດພີ່ນ້ອງ ບໍ່ຕ້ອງຢ້ານວ່າມັນຜິດ ເຮົາເຮັດໄປໂລດ. ຖ້າວ່າມັນບໍ່ເຂົ້າລາຍມັນ ເຮົາກໍເຮັດຄືນໃໝ່ ເຮົາເຮັດລຽງເສັ້ນກັນໄປ ຈັ່ງໃດມັນກໍເຂົ້າລາຍຂອງມັນຄືເກົ່າ. ມາຮອດຕອນນີ້ເຮົາມາດັດແປງ ຫຼັງຈາກສານແລ້ວເຮົາມາດັດແປງມັນ ຈັດໃຫ້ມັນມີຄວາມຖີ່ຄວາມຫ່າງສະເໝີກັນເນາະ. ຈັດໄດ້ແລ້ວປະມານນີ້ ຖືວ່າສຳເລັດພີ່ນ້ອງ. ອັນນີ້ກໍເປັນຍາງໄກ່ອີກແບບໜຶ່ງ.